ເກຍບັກຫຸ່ງເນາະ ຊິເອົາໄປ ອັນນີ້ແຍກເນາະ ແຍກຊິ້ນສ່ວນຕົວນີ້ເນາະ ຊິເອົາໄປໃສ່ໂຖເນາະ ໂຖ ປູກໃສ່ກະໂຖນ້ອຍໆເນາະ ຊິປູກໂຖລະສອງຕົ້ນເນາະ ປະມານ 21 22 ໂຖນີ້ແຫຼະເນາະ ແຕ່ກໍຍັງຫຼາຍຢູ່ນີ້ ມັນຂຶ້ນຍັງຫຼາຍຢູ່ ຊິອັດຊຸມໃຫຍ່ໆນີ້ ຊຸມນີ້ໄວ້ກ່ອນ ໂຈະໄວ້ກ່ອນ. ຕອນນີ້ກໍເບິດແລ້ວເນາະ ນີ້ເນາະ ຊຸມຊິເອົາໄປປູກຕໍ່ນີ້ ຕົ້ນກໍຄ່ອນຂ້າງໂອເຄຢູ່ເນາະ ງາມເນາະ ແລະນີ້ກໍຄືບ່ອນຊິເອົາມາປູກໃສ່ເນາະ ປະມານນີ້ແຫຼະ ໂຖໃຫຍ່ເນາະ ແລະຊຸມໃດທີ່ວ່າມັນມີຮາກແກ້ວເນາະ ຂ້ອຍຊິເດັດອອກເນາະ ນີ້ ໂຖລະສອງຕົ້ນ ປະມານນີ້ແຫຼະເນາະ ຝາກຕິດຕາມຮັບຊົມເບິ່ງນຳກັນເນາະ. ປູກແລ້ວກໍຈະປະມານນີ້ເນາະ ແລ້ວກໍຊິໃສ່ອັນນີ້ເນາະ ນີ້ນະ ເຟືອງເນາະ ປົກ ແລ້ວກະຊິຫົດນ້ຳເນາະ ເພື່ອບໍ່ໃຫ້ນ້ຳມັນແຫ້ງໄວເນາະ ເພື່ອໃຫ້ມັນອົມນ້ຳໄວ້. ຊ່ວງນີ້ອາກາດຮ້ອນຫຼາຍເນາະ ກໍຈະໃສ່ແບບນີ້ເນາະ.